ຄັກຢູ່ບໍ່ເຈົ້າວ່າ? ຄັກ ເນາະ ຫຼິ້ນໂທລະສອກໂທລະສັບພີ່ນ້ອງ ຫຼືວ່ານັ່ງກິນເຂົ້າກໍຍັງໄດ້ເລີຍພີ່ນ້ອງເອີຍເນາະ. ນີ້ ໝ່ອງນີ້ນະເນາະ ເບິ່ງວິວພີ່ນ້ອງເອີຍ. ເປັນໃດພໍ່ ອັນນ້ອງໄກ່ ຄັກຢູ່ບໍ່ ເຮັດບ່ອນນັ່ງນີ້? ຮະ ໂອເຄຢູ່ບໍ່ເຈົ້າວ່າ? ຄັກຢູ່ເນາະ. ໝູ່ມາຫຼິ້ນເລີຍ ໃຫ້ໝູ່ນັ່ງຢູ່ນີ້ເລີຍຕິ. ເອົາ ສະບາຍດີ ສະບາຍດີ. ມາ ພໍ່ແມ່ພີ່ນ້ອງເອີຍເນາະ ກ່ອນອື່ນກະສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມຄືນີ້ແຫຼະ ເຂົ້າມາອັບເດດທາງເຮືອນນ້ອງລ້ຽງເພິ່ນເນາະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນພີ່ນ້ອງເອີຍເນາະ. ພໍດີວ່າທາງຊ່າງໃຫຍ່ຊ່າງແຫຼ້ຫັ້ນແຫຼະພີ່ນ້ອງເອີຍ ເພິ່ນກຳລັງເຮັດບ່ອນນັ່ງຊົມວິວ ເຮັດໂຕະຫັ້ນແຫຼະພີ່ນ້ອງເອີຍເນາະ. ຕໍ່ເຕີມອອກມາເນາະ ຕໍ່ເຕີມບ່ອນນັ່ງພີ່ນ້ອງເອີຍ ໃຫ້ນ້ອງລ້ຽງໄວ້ນັ່ງຫຼິ້ນນັ່ງຊົມວິວພີ່ນ້ອງ. ພຸ້ນແຫຼະ ຝັ່ງຕົງຂ້າມບ້ານອີ່ຫຍັງ ບ້ານກະດັບ ກະດັບໃນພີ່ນ້ອງ ທາງນັ້ນເນາະ ພຸ້ນນະພີ່ນ້ອງເອີຍເນາະ. ຖືວ່າແບບງາມນະ ເຮືອນນ້ອງລ້ຽງນີ້ ແບບວ່າໄດ້ວິວດີພີ່ນ້ອງເອີຍເນາະ ວິວສວຍພີ່ນ້ອງເອີຍເນາະ. ໄດ້ການເລີຍພີ່ນ້ອງ. ໂອ້ ທາງອ້າຍເພິ່ນກຳລັງທາຢູ່ຫ້ອງນອນເດ້ ທາສີຢູ່ຫ້ອງນອນຢູ່ພີ່ນ້ອງເອີຍເນາະ. ສີນີ້ມັນ ຍອມຮັບວ່າມັນງາມໃດ໋ ສີນີ້ພີ່ນ້ອງເອີຍເນາະ. ສີເຮືອນນ້ອງລ້ຽງນີ້ ຖືວ່າແບບແຈ່ມເລີຍເນາະ. ອໍ ເນາະ ຍັງເຫຼືອແຕ່ທາຂອບຂາວພີ່ນ້ອງເອີຍເນາະ. ທາຂອບຂາວຢູ່ຝັ່ງນີ້ແລ້ວ ແລ້ວເຫຼືອຝັ່ງນີ້ເນາະ ທີ່ວ່າເພິ່ນຍັງບໍ່ໄດ້ທາ. ນີ້ຍັງບໍ່ໄດ້ທາຝັ່ງນີ້ ພໍດີວ່າຝົນຕົກຫັ້ນນະພີ່ນ້ອງເອີຍ ຝົນຕົກ ນ້ອງລ້ຽງຢູ່ຂ້າງບົນບໍ່ເນາະ ຢູ່ເທິງເຮືອນບໍ່ຈັກເນາະ. ແຍງເຮືອນງາມເພິ່ນຢູ່ພີ່ນ້ອງ ແຕ່ວ່າພໍ່ເພິ່ນນີ້ບໍ່ຄ່ອຍເຫັນພີ່ນ້ອງເອີຍເນາະ. ພໍ່ນ້ອງລ້ຽງນະ ເພິ່ນກະຕັດນຸ່ງຕັດຫຍ້າຢູ່ໂຮງງານບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ອັນນີ້ກະບໍ່ແນ່ໃຈຄືກັນເນາະ. ທາງຊ່າງໃຫຍ່ເພິ່ນຈະວ່າ ມື້ນີ້ເກັບງານບໍ່ຈັກພີ່ນ້ອງເອີຍເນາະ. ເກັບງານຖົມຕີນຊຸງຕີນເສົາແລ້ວນີ້ ແລ້ວກໍເຮັດບ່ອນບັນໄດພີ່ນ້ອງເອີຍເນາະ ບັນໄດຂຶ້ນເນາະ ເຮືອນນ້ອງລ້ຽງເພິ່ນນີ້ແຫຼະ. ຖືວ່າແບບສຸດໆເລີຍ ເຮືອນນ້ອງລ້ຽງນີ້ງາມພີ່ນ້ອງເອີຍເນາະ. ກ້ອງຕະຫຼາງກໍສູງເນາະ. ລົມນີ້ບໍ່ໃຫ້ເວົ້າແຫຼະ ຍາມໜາວນີ້ຈົນໜາວພຸ້ນແຫຼະພີ່ນ້ອງເອີຍເນາະ. ດຽວຊິໃຫ້ນ້ອງເພິ່ນເຄຍພື້ນທີ່ໄວ້ແຫຼະພີ່ນ້ອງ ພວກໄມ້ພວກຕອກນີ້ເຄຍເອົາເບິດເນາະ ເກັບໄວ້. ໄມ້ພວກນີ້ກໍຍັງເຫຼືອບໍ່ຫຼາຍປານໃດ ຍັງເຫຼືອສອງສາມ ສີ່ຫ້າເສັ້ນໜຶ່ງເນາະ ໃຫ້ພໍ່ເພິ່ນເກັບມ້ຽນພີ່ນ້ອງເອີຍເນາະ ໃຫ້ທາງບ່າວດີເກັບມ້ຽນ ຫຼືວ່າເຮັດຕຽງກໍໄດ້ເນາະ ຕຽງນັ່ງຕຽງນອນຢູ່ພຸ້ນແຫຼະ ກ້ອງຕະຫຼາງພຸ້ນ. ອັນເດ ໄມ້ມັນມີຢູ່ພີ່ນ້ອງເອີຍເນາະ ຄືຊິພໍຢູ່ດອກແປ້ນ ພວກແປ້ນອັນນ່າ ຍັງເຫຼືອພໍດີເລີຍ ເຮັດພີ່ນ້ອງເອີຍເນາະ ເຮັດອັນນີ້ ເຮັດຕຽງນັ່ງຕຽງຫຍັງພໍດີເລີຍນີ້ ນີ້ເດ້. ໂອ້ ເກືອບບໍ່ພໍພີ່ນ້ອງເອີຍເນາະ. ນີ້ແປ້ນອັນນີ້ກໍເຮັດໄດ້ເນາະ ເຮັດໄດ້ເບິດແຫຼະພີ່ນ້ອງເອີຍ. ນີ້ເດ້ ໄມ້ນີ້ເອົາເຮັດຕຽງກໍໄດ້. ເອົາໄປ ເຂົ້າເບິ່ງ ແລ້ວຂຶ້ນເບິ່ງຂ້າງໃນ ໃນເຮືອນພ້ອມ ແລ້ວກໍຫ້ອງອັນນັ້ນພີ່ນ້ອງເອີຍເນາະ ຫ້ອງນຸ່ງຫ້ອງນອນນັ້ນແຫຼະເນາະ ເທິງເຮືອນເພິ່ນ. ໄປ ຂຶ້ນມາເບິ່ງນຳກັນພີ່ນ້ອງເອີຍ ທາງຊ່າງໃຫຍ່ເພິ່ນກຳລັງອັນນີ້ຢູ່ ກຳລັງເຮັດໝ່ອງນັ່ງຊົມວິວພີ່ນ້ອງເອີຍເນາະ. ໂອ້ ຊິແລ້ວແຫຼະເນາະ ຍັງເຫຼືອບໍ່ຫຼາຍປານໃດພີ່ນ້ອງເອີຍ. ຮັດບໍ່ພຽງກັນໜີບກົ້ນນ້ອງລ້ຽງເດ້. ສະບາຍດີ ປ້າ ນັ່ງຄັກແລ້ວບາດນີ້ເນາະ ມີບ່ອນນັ່ງແລ້ວບາດນີ້ພີ່ນ້ອງເອີຍ. ເຮືອນນ້ອງລ້ຽງເພິ່ນນີ້ມີບ່ອນນັ່ງ ບ່ອນຊົນແລ້ວພີ່ນ້ອງເອີຍເນາະ ບ່ອນເບິ່ງວິວແລ້ວເນາະ. ໃນຫ້ອງເພິ່ນທາສີແລ້ວລະບໍ່ນີ້? ໂດຍ ທາສີຄັ້ງ ເອີ ຮຽບຮ້ອຍ ແຫ້ງແລ້ວບໍ່? ແຫ້ງແລ້ວບໍ່? ບາຍໜ້ອຍໜຶ່ງ ບາຍໜ້ອຍໜຶ່ງ ຄ່ອຍຊິບາຍຫຼາຍ. ແຫ້ງແລ້ວ. ແຫ້ງແລ້ວບໍ່? ໂດຍ. ໃສ່ມັນຕິດ ຍັງຕິດອັນນັ້ນເນາະ. ໃສ່ເບິ່ງ ນະ ເຫັນບໍ່? ແຫ້ງແລ້ວເນາະ ແຫ້ງແລ້ວພີ່ນ້ອງເອີຍ ແຄ່ນີ້ກໍມັນແຫ້ງແລ້ວ. ຕິດບໍ່ຈັກນີ້ເນາະ. ຕິດຢູ່ ມຸມນີ້ເດ້ຈ້ະ ແຫ້ງແລ້ວບໍ່? ແຫ້ງຮຽບຮ້ອຍ ແຫ້ງແລ້ວ. ໂອ້ ລະອຽດດີເນາະ ຄັກຢູ່ເນາະ ບ່າວ ພີ່ນ້ອງເອີຍເນາະ. ອ້າວ ນີ້ຄືບໍ່ທາສີຂາວ? ຄັກໆ ຮະ? ນີ້ ໃສ? ນີ້ ບໍ່ ຍັງບໍ່ແລ້ວເດ້ ເພິ່ນຍັງບໍ່ແລ້ວ ເພິ່ນກໍຍັງບໍ່ທາແຫຼະ ຈັກໜ້ອຍເພິ່ນແລ້ວກ່ອນ ເພິ່ນຈັ່ງທາ. ແໜ້ນໜາດີເນາະ. ໂອ້ ຢາກມືດໆແດ່ ພີ່ນ້ອງເອີຍເນາະ. ມັນຕອບແສງ ຝົນຊິມາອີກແລ້ວບໍ່ຈັກອັນນີ້ເນາະ. ໃສວ່າຫ້ອງນ້ອຍບາດນີ້ ບໍ່ໄດ້ນ້ອຍເດ້ນີ້ລຽງ ວ່າຫ້ອງເຈົ້າບໍ່ໄດ້ນ້ອຍເດ້ນີ້ ບັກໃຫຍ່ນີ້ເນາະ. ໂອ້ ໄດ້ການເລີຍບາດນີ້ພີ່ນ້ອງເອີຍເນາະ. ເຮືອນນ້ອງລ້ຽງເພິ່ນເນາະ ຕົ້ນເສົາກໍບໍ່ໃຫ້ເວົ້າ ແກ່ນດີພີ່ນ້ອງເອີຍເນາະ. ມີແຕ່ຕົ້ນໃຫຍ່ໆ ຍ່າງກໍບໍ່ໄດ້ຮູ້ສຶກວ່າມັນຕີງເນາະ ເຮືອນເຈົ້າເນາະ ບໍ່ໄດ້ຕີງເນາະ. ບໍ່ໄດ້ຕີງ. ເວລາເຈົ້າຍ່າງເປັນແບບໃດ? ອ້າວ ມັນສະເນືອນຢູ່ບໍ່? ບໍ່. ຮະ? ບໍ່. ບໍ່ໄດ້ສະເນືອນຕິ? ນະ. ຫື? ອັນ ອັນນີ້ເວລາເຈົ້າກໍເກັບພວກໄມ້ອັນນີ້ ເສດໄມ້ເກັບໄປມ້ຽນ ໂຕໃດໄວ້ມັນໃຊ້ໄດ້ ເຈົ້າກໍເອົາມ້ຽນ ບອກພໍ່ເຈົ້າເກັບມ້ຽນລຽງ ພວກໄມ້ພາສາລານະ. ເດີ ມາພີ່ນ້ອງເອີຍເນາະ. ອໍ ເປັນແບບນີ້ເນາະ ຈັກໜ້ອຍກໍໄດ້ມາຢູ່ແລ້ວ ອີກບໍ່ດົນພີ່ນ້ອງເອີຍເນາະ. ກໍຖືວ່າແຈ້ງ FC ໄປໃນໂຕເລີຍເນາະ ນ້ອງລຽງ. ໂດຍ. ວ່າຊິຂຶ້ນພີ່ນ້ອງເນາະ ຊິຂຶ້ນຢູ່ບ້ານນ້ອງລຽງນີ້ວັນຈັນພີ່ນ້ອງ ວັນຈັນກໍແລ້ວກັນເນາະ ນ້ອງລຽງເນາະ. ເພາະວ່າມື້ນີ້ວັນຈັນເນາະ ຈັນ ວັນອັງຄານ ພຸດ ພະຫັດ ພີ່ນ້ອງ. ໂອ້ ອີກບໍ່ກີ່ມື້ ແບບວ່າມັນກະເທີນແຫຼະພີ່ນ້ອງເອີຍນະ. ເອົາເປັນວັນຈັນກໍແລ້ວກັນເນາະ. ຄືຊິອົດໄດ້ຢູ່ຕິ? ໄດ້ຢູ່ເນາະ ໄດ້ຢູ່ເນາະ. ແລ້ວວ່ານະບ່າວຢ້ານແບບເຈົ້າອົດບໍ່ໄດ້ເດ້. ອ້າວ ອົດໄດ້ຢູ່ດອກວ່າ ຂະໜາດວ່າບໍ່ມີອັນ ແຕ່ກີ້ແຕ່ກ່ອນຢູ່ນຳນ້ອງດອກຄຸງດອກແຄ ນ້ອງອັນໃຈດີກໍຍັງຢູ່ມາແລ້ວເນາະ ຢູ່ແລ້ວ ອົດເອົາຢູ່ແຫຼະເນາະ ອີກບໍ່ດົນນະພີ່ນ້ອງເອີຍເນາະ. ໂອ້ ນັ່ງຄັກນີ້ນີ້ເນາະ ລອງນັ່ງດູໃໝ່ດູຫາລຽງ. ນີ້ນັ່ງຊົມວິວ ໂອ້ ຄັກຢູ່ບໍ່ເຈົ້າວ່າ? ຄັກ ເນາະ. ຫຼິ້ນໂທລະສັບພີ່ນ້ອງ ຫຼືວ່ານັ່ງກິນເຂົ້າກໍຍັງໄດ້ເລີຍພີ່ນ້ອງເອີຍເນາະ. ນີ້ ໝ່ອງນີ້ນະເນາະ ເບິ່ງວິວພີ່ນ້ອງເອີຍ. ເປັນໃດພໍ່ອັນນ້ອງໄກ່ ຄັກຢູ່ບໍ່ ເຮັດບ່ອນນັ່ງນີ້? ຮະ ໂອເຄຢູ່ບໍ່ເຈົ້າວ່າ? ຄັກຢູ່ເນາະ. ໝູ່ມາຫຼິ້ນເລີຍ ໃຫ້ໝູ່ນັ່ງຢູ່ນີ້ເລີຍຕິ. ເອົາ ສະບາຍດີ ສະບາຍດີ. ມາເບິ່ງເຮືອນຫຼານພີ່ນ້ອງເອີຍເນາະ. ໂດຍ ເຮືອນນ້ອງລຽງ. ໂອ້ ອີກບໍ່ດົນໄດ໋ນີ້. ຂ້ອຍວ່າຊິຂຶ້ນວັນຈັນວ່າ. ວັນຈັນຊິມາພຸ້ນ ເພາະວ່າຂ້ອຍຊິອັນນີ້ກ່ອນ ເດີນທາງເມືອກ່ອນພີ່ນ້ອງເອີຍເນາະ ເດີນທາງກັບບ້ານກ່ອນເນາະ. ເມື່ອເອີນກໍຊິເດີນທາງກັບ ແຕ່ວ່າຝົນຊິຮຳບໍ່ຈັກອັນນີ້ເນາະ ຝົນຕົກຮຳຫົວໂຈກໆນະບ່າວ ບໍ່ຈັກວ່າ. ຮະ ຕົກ ແມ່ນຫຍັງເກາະ? ຝົນຕົກວ່າ ຕົກແລ້ວບໍ່? ເດ້ ມັນມືດໃໝ່ແລ້ວນະ ຕົກແລ້ວພຸ້ນນະບ່າວ ວ່າທາງນັ້ນ ພຸ້ນ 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 ທາງພູເບື້ອງນັ້ນພຸ້ນ. ລະວ່າ ຮະ ເຮົາຊິຕາມໄປປະຕູນ ຄືຝົນຕົກນະ. ເສຍຕຳໃຫ້ບ່າວຕູນ. ແມ່ນ ຊື້ຕຳ. ລາວນະພະນັນວ່າ ຄັນຝົນບໍ່ໄດ້ຕົກນັ້ນ ລາວຊື້ຊີ້ນມາລາກ. ບໍ່ ສະແດງວ່າເຈົ້າຊິເສຍຕຳໃຫ້ລາວໄດ໋. ຮະ ແມ່ນລະບໍ່? ແລະທາງນີ້ມັນຍັງບໍ່ຕົກ ມັນຍັງບໍ່ຕົກ ມັນຍັງບໍ່ມາ. ຄະແນນວ່າເຈົ້າພະນັນກັບລາວກໍ ໂອ້ ຄັກແລ້ວ. ໄດ້ເສຍຕຳໃຫ້ລາວຄັກໆ. ຕຳຈັກຄົກ? ບໍ່ຮູ້ຄືກັນ. ຕຳຫຍັງ? ຕຳໝາກຫຸ່ງນີ້ບໍ່? ບໍ່ຮູ້ ຢ້ານຕຳ ຕຳໝີ່ບໍ່? ຕຳຕີນໄກ່ບໍ່? ກໍມີແດ່. ຕຳໝີ່ ຕຳຕີນໄກ່ເນາະ. ຢູ່ຮ້ານເພິ່ນພຸ້ນແຫຼະ. ໂອ້ ເປັນແສນພຸ້ນແຫຼະ ສອງຕຳ. ບໍ່ ມັນບໍ່ຫຼາຍ. 30 ພັນບໍ່? 35. ຄົກໜຶ່ງ 30 ພັນ. 35. 35 35 ກໍ 70 ສອງຄົກ. ຫານເຄິ່ງລະ ຄົນລະເຄິ່ງລະ. ໃຫ້ບ່າວຕຸງເອົາອອກເຄິ່ງໜຶ່ງ ເຈົ້າເອົາເຄິ່ງໜຶ່ງ. ກູມີແນ່. ກົງມີ ເພາະວ່ານັ້ນສາມຄົນເດ້. ເຈົ້າກົງມີກໍເວົ້ານຳກັນບໍ່? ເຈົ້າກົງມີເພິ່ນຢູ່ໃສຊະ? ບໍ່ຮູ້ຄືກັນ. ຮະ? ນອນຢູ່ເທິງເຮືອນຫັ້ນ. ຢູ່ເທິງເຮືອນພຸ້ນ. ໂດຍ. ເຮືອນເພິ່ນກໍຄືແລ້ວ ແລ້ວເບິດແລ້ວລະວ່າລຽງ ແລ້ວເບິດແລ້ວ ເຮືອນເຈົ້າກໍມີເນາະ. ໂອ້ ເຮືອນລາວໃສ່ລາງນ້ຳອີກເນາະ ຄັກເດ້ເນາະ. ອໍ ມີລາງນ້ຳເດ້ພີ່ນ້ອງ ພຸ້ນນະ ໂຕ່ງນ້ຳກິນຄັກແລ້ວນີ້. ບໍ່ຍາກແລ້ວແບບນີ້ພີ່ນ້ອງເອີຍເນາະ. ເວລາຝົນຕົກແລ້ວເອົາອັນຖັງເດ້ ໄປວາງໃສ່ໝ່ອງຫັ້ນ ແລ້ວກໍໂຕ່ງກິນເລີຍເນາະ. ກິນນ້ຳຝົນກໍໄດ້. ມາລະລຽງ ເຈົ້າເສຍເງິນແທ້ໆ. ເສຍເງິນໃຫ້ບ່າວຕູນໂລດນີ້ ມັນມືດມາແລ້ວນີ້ ນີ້ເຫັນບໍ່? ໂອ້ ນັ່ງ ບ່າວດີນັ່ງຊົມວິວຢູ່ເດີ ຄັກແລ້ວນີ້ ນ້ອງເອີຍເນາະ. ຊ່າງໃຫຍ່ ໃຫ້ລາວອັນນີ້ກ່ອນ. ຊ່າງແລ້ ອັນນ່າ ເບີກເງິນບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ເບີກບໍ່? ຖ້າເອົາອັນບາດດຽວບໍ່? ເບີກໃຫ້ນ້ອງ ເບີກໃຫ້ຊຸມອ້າຍໆເພິ່ນນີ້ບໍ່? ເບີກເທົ່າໃດ? ເບີກ 15. ຈັກ 15 ເນາະ. ຈັກ 15 ລ້ານເນາະ. ອັນລອບທີ່ກົບໄມ້ລອບກ່ອນນະ 5 ລ້ານເນາະ. ແມ່ນ ທີ່ວ່າເບີກໄປພີ່ນ້ອງເອີຍເນາະ. ແລ້ວເພິ່ນຊິເບີກອີກ ຍັງເຫຼືອຢູ່ 10 ບາດນີ້ເນາະ. ສົມມຸດວ່າເຈົ້າເບີກໄປແລ້ວເນາະ ເບີກ 15. ດຽວໄປຖອນເງິນມາໃຫ້ກ່ອນຊະ. ແມ່ນແຫຼະ ກັບລະບຽງ ລະບຽງບໍ່ໄດ້ຄິດເດ້ ລະບຽງຈ່າຍຕ່າງຫາກເດ້. ແມ່ນໆ ຊິຈ່າຍໃຫ້ເພິ່ນລ້ານໜຶ່ງນີ້. ລະບຽງນີ້ເພິ່ນຈ້າງເພິ່ນເຮັດເດ້ ຈ້າງເພິ່ນເຮັດຕ່າງຫາກ ເພິ່ນຂໍນຳພີ່ນ້ອງເອີຍເນາະ. ນີ້ ໃຫ້ເພິ່ນລ້ານກີບເນາະ ໃຫ້ເພິ່ນແບ່ງລູກນ້ອງເພິ່ນນີ້ແຫຼະ ພາກັນຕອກປອກແປກປອກແປກຢູ່ພີ່ນ້ອງເອີຍເນາະ. ຫຼືວ່າກົດມາເລີຍກໍໄດ້ 16 ເລີຍ. ເຮົາຊິເອົາມາໃຫ້ 16 ເລີຍເດີ. ມັນຈັ່ງອັນນັ້ນນະພີ່ນ້ອງເອີຍ ມັນຈັ່ງບັດມາລອບໜ້າຈ່າຍລາວອີກປະມານ 10 ລ້ານ ຈົບບາດນີ້ພີ່ນ້ອງເອີຍເນາະ. ເນາະ ຫ້ອງນີ້ລາວທາຢູ່ບໍ່? ລາວໄປແລ້ວບໍ່ລຽງ? ລາວຢູ່ໃນຢູ່ບໍ່? ບໍ່ ອ້າ ໃສ ໂອ້ຍ ເກືອບຊິ ໃສມືນະ? ບໍ່ ມືບໍ່ໄດ້ບາຍບໍ່? ຂ້ອຍເກືອບ ໄປເຂົ້າໄປເບິ່ງໜ້ອຍໜຶ່ງ. ເກືອບຮຽບຮ້ອຍຕິ ເກືອບບາຍສີຕິ. ໃສ ໂອ້ ລາວເຮັດລະອຽດຢູ່. ເມື່ອກີ້ນີ້ເຈົ້າຈັບໝ່ອງໃດ? ບໍ່ ຈັບເດ້ນີ້ ມືເຈົ້ານີ້. ແຕ່ກະບໍ່ອັນນັ້ນດອກ. ສີຍັງຢູ່ ຍັງຄືຊິໄດ້ຢູ່. ທານີ້ ທາ ແລ້ວກະທາຢູ່ອັນນັ້ນມັນພ້ອມເນາະ ອາດຈະພໍຢູ່ແລ້ວເນາະ. ໂດຍ ຍັງເຫຼືອແຕ່ອັນນີ້ພີ່ນ້ອງເອີຍເນາະ ເຫຼືອແຕ່ຢູ່ນອກ ແລ້ວກະຢູ່ນອກໂຕນີ້ ແລ້ວກະມາທາອັນນີ້ໃຫ້ ນີ້ພີ່ນ້ອງເອີຍເນາະ ທານີ້ ນີ້ໆ ທານີ້ພີ່ນ້ອງເອີຍເນາະ. ແລ້ວກະໄມ້ອັນນັ້ນ ໄມ້ໂຕຂາວໆນີ້ພີ່ນ້ອງເອີຍເນາະ ເທົ່ານັ້ນແຫຼະເນາະ. ອັນນີ້ມັນທາແລ້ວຈັກໜ້ອຍຊິນັ່ງໄປນັ່ງມາແລ້ວມັນຊິທາ ມັນຊິເຕັມກົ້ນເບິດເນາະ. ບໍ່ທາກະຢ່າ ໄມ້ອັນນີ້ມັນ ບ່ອນນັ່ງ ບ່ອນນັ່ງບໍ່ຕ້ອງທາດອກ. ຖ້າລະດູຮ້ອນມັນກະແນວນີ້ເດ້. ຮະ? ວ່າຄັນທາສີເວລານັ່ງມັນຮ້ອນຢູ່. ຕິດຊົງເສື້ອອີກບັດນີ້ ຮ້ອນກົ້ນຮ້ອນຫຍັງເນາະ ຢ້ານມັນຕິດກົ້ນຕິດຫຍັງ. ອັນນີ້ມີແຕ່ອັນນັ້ນຂັດເລັກໆນ້ອຍໆເນາະ ນີ້ ກະດາດຄາຍຂັດໃຫ້ມັນອັນນັ້ນແດ່ໜ້ອຍໜຶ່ງ. ມີຢູ່ລະວ່າກະດາດຊາຍ ມີຢູ່ເນາະ. ຂັດໃຫ້ມັນລຽບຫັ້ນນະພີ່ນ້ອງ. ຈັກໜ້ອຍສຽນ ສົ່ງ ແມ່ນ ສົ່ງບໍ່ນັ້ນແຫຼະ ມັນຊິຕິດ. ນີ້ແຖວນີ້ນະໄດ້ຢູ່ເນາະ ເນາະ ບໍ່ມີເນາະ. ຕອນນັ້ນເພິ່ນຍັງບໍ່ໄດ້ອັນນັ້ນເດ້ ເພິ່ນຍັງບໍ່ໄດ້ຂັດ. ເຈົ້າຂອງເຮືອນຈັກມັກຫຼືບໍ່ມັກ? ມັກ ມັກຢູ່ເນາະ. ທາງພໍ່ຕູ້ໄດ໋ນີ້ເພິ່ນຢາກໄດ້ ເພິ່ນວ່າເຮັດໃຫ້ນ້ອງລ້ຽງແດ່ວ່າຊັ້ນ ບ່ອນຊົມວິວເຮືອນລາວນະ ວ່າຄືວ່າງາມແທ້ວ່າຊັ້ນເນາະ. ແນມໄປຝັ່ງນັ້ນນະ ຝົນລົງແລ້ວລ້ຽງ ຝົນລົງຮຽບຮ້ອຍແລ້ວພຸ້ນ. ເປັນຈັ່ງໃດບາດນີ້ ໄປຊື້ຕຳມາໃຫ້ບ່າວຕູນກິນໂລດເຈົ້າ. ພາກັນເວົ້າກັນ ພາກັນເວົ້າກັນຄັກແນ່ເດ້. ໂອ້ ຄັກຢູ່ເດ້ນີ້ພີ່ນ້ອງເອີຍເນາະ ລົມເຢັນອີ່ຫຼີຢູ່ນີ້ ນອນກໍຫຼັບໝົດແລ້ວນີ້ເນາະ. ຊ່າງແຮ່ເພິ່ນເມີນ ເພິ່ນໜ້າຊິເຮັດດຽວນີ້ ບັນໄດ ແລ້ວກໍອັນນັ້ນນ້ອງລ້ຽງ ໄດ້ຈ້າງໂທມາຈ້າງໄປ ແມ່ນບໍ່? ໂດຍ ແລ້ວກໍເຮັດ ເທຕົ້ນເສົາ. ສົມມຸດວ່າເພິ່ນແລ້ວເບິດທຸກຢ່າງນີ້ ບັດນີ້ເຈົ້າກໍເຄຍແລ້ວບັດ ເຄຍເອົາແນວກວດແນວຫຍັງມາກວດ ແລ້ວກໍເຄຍໃຫ້ມັນແລ້ວຮຽບຮ້ອຍ ແລ້ວກໍລ້າງຊະ ລ້າງ ຖ້າມີໂອກາດ ມີໂອກາດວ່າຊັ້ນ ຖ້າເຈົ້າວ່າງນະ ເຈົ້າຂຶ້ນມາລ້າງເລີຍ ລ້າງກັບແມ່ເຈົ້ານະ ແມ່ຊ່ວງນະ ຊື່ຊ່ວງບໍ່? ແມ່ນ. ຊື່ຈັ່ງໃດ? ຊື່ ຊື່ເຊິ່ງບໍ່? ເຊິ່ງ ເຊິ່ງເນາະ ແມ່ເຊິ່ງເນາະ. ຈັກໄປທາງໃດ ຄູ່ມື້ນີ້ສາວເຊິ່ງກໍໄດ້ ຢູ່ໂຮງງານບໍ່? ກໍບໍ່ຄ່ອຍເຫັນ ຢູ່ນຳພໍ່ເຈົ້າບໍ່? ບໍ່ ເຮົາເຄີຍໄປອັນນັ້ນ ໄປໃສ? ໄປດອງ ໄປດອງບໍ່? ໄປກັບໃຜນະ ຜູ້ດຽວນີ້? ດອງອັນຢູ່ໃນບ້ານນັ້ນນີ້ ບ້ານໃນນີ້ບໍ່? ບ້ານກະດັບໃນນີ້ນະ? ໂດຍ. ເອົ້າ ດອງຍາມນີ້ກໍມີເນາະ? ມີ. ເຂົາເຈົ້າບໍ່ໄດ້ເລືອກອີ່ຫຼີເດ້ພີ່ນ້ອງເນາະ. ແມ່ນ ແບບວ່າເຂົາ ຕອນເຂົາເປັນສາວນະ ແລ້ວຜູ້ຍິງນະທ້ອງເດ້ ທ້ອງກ່ອນແຕ່ງເດ້ ທ້ອງແລ້ວເຂົາກໍແຕ່ງຮອບໜ້າອີກ ລູກໃຫຍ່ແລ້ວ ລູກໃຫຍ່ແລ້ວແຕ່ງງານໃໝ່. ໂອ້ ມາແລ້ວພີ່ນ້ອງນະ. ຝົນຕົກ ຕົກແລ້ວ ຕົກແລ້ວພີ່ນ້ອງເອີຍເນາະ. ໂອ້ ໂອ້ຍເນາະ ສຸດທ້າຍກໍບໍ່ລອດພີ່ນ້ອງເອີຍເນາະ ຝົນຕົກໂຈກໆເລີຍເນາະ ບ້ານໜອງລຽງ ຕົກແຕ່ຝົນອີກແລ້ວ ເຮົາໄປໃສບໍ່ໄດ້ອີກແລ້ວພີ່ນ້ອງເອີຍເນາະ. ເອົາ ໂອເຄ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ຕອນນີ້ກໍຝົນຕົກມາອີກແລ້ວພີ່ນ້ອງເອີຍ ໂອ້ຍເນາະ. ຈັກຕອນໃດໄດ້ຊິຊ່ວງຊິເຊົາບາດນີ້ ຕົກມາຕອນນີ້ ມັນຢາກຄ່ຳແລ້ວເດ້ ຄັນແນວມັນຕົກສ່ຳນີ້ນະເນາະ. ເຫັນບໍ່ ຕອນປະມານ 4 ໂມງບໍ່ 4 ໂມງ ຫຼື 5 ໂມງ 4 ໂມງເນາະ ຝົນຕົກ ບໍ່ໄດ້ຢຸດ ບໍ່ໄດ້ອັນນັ້ນໃດໆ ພີ່ນ້ອງ ຕົກຈົນແຈ້ງ ແຈ້ງແລ້ວຈັ່ງມາຫາ ກໍມາເຊົາພີ່ນ້ອງເນາະ ຝົນກໍໄດ້. ໂອເຄຊັ້ນນາງ ໄປພໍ້ກັນໃໝ່ລະ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເນາະ FC ເບິດທຸກຜູ້ທຸກຄົນ ຂອບຄຸນຫຼາຍໆທີ່ມາຮັບຊົມຄລິບ. ດຽວໄປເບິ່ງ ກົດເງິນໃຫ້ທາງຊ່າງໃຫຍ່ເພິ່ນກ່ອນພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ບ່ອນນັ່ງເພິ່ນກະປະມານນີ້ເນາະ. ໄປ ພໍ້ກັນໃໝ່ ສະບາຍດີ.